ໃໝ່ ໄຟໄໝ້ສຳນັກງານນາຍົກເດີ ສົດໆ ຮ້ອນໆ ເລີຍ. ເອົາບໍ່ຢູ່ລະ ເອົາບໍ່ຢູ່ລະ ດັບເພີງກໍຈະໄປໃສ ໜ້າວ່າຢູ່ໃນຮົ້ວສຳນັກງານນາຍົກລັດຖະມົນຕີ. ປ້າ ໝຸ່ນໝົດ. ພໍດີຜ່ານມາທາງຫ້ອງການສຳນັກງານນາຍົກ ໄຟໄໝ້ ກະຊວງ ແຫ່ງ ໂອ້ ປ້າ ຍັງລຸກແຮງຂຶ້ນ. ດັບເພີງເອົາຈັກໄປໃຊ້ ເອີ້ນໄດ້ເປັນເຄິ່ງຊົ່ວໂມງ ຍັງບໍ່ມາປານນີ້ ລົດແຕ່ດົນລະ ໄໝ້ ໄໝ້ແທ້ໄໝ້ຫຼາຍ ນີ້ເບິ່ງເອົາເດີ. ລີບມາຫາກໍມາຫຼາຍພຸ້ນ. ປ້າ ແຕ່ດົນຫາກໍມາລົດ. ໄດ້ກິນຫວາ? ເອີ ໄດ້ 10 ນາທີລະ ລົດຍັງບໍ່ມາບາດນີ້. ແລ່ນເຂົ້າໄປໃນເລີຍບໍ່ນີ້? ນັ້ນແຫຼະ ໂມງກິນເຂົ້ານີ້ 12 ໂມງ. ເຂົາຊິດ່າຫົວລົດຄັນນັ້ນແຫຼະເນາະ. ໄປກິນເຂົ້າ. ເອີ ເຈົ້າຂອງລົດ ລົດກໍຢູ່ແຖວໄຟ. ດັບເພີງມາທັນມັນກໍບໍ່ແປກ. ເດ້ໆ ຜູ້ນັ້ນເຂົາເຈົ້າໄດ້ ສຳນັກງານນາຍົກເດີເຈົ້າ ຢູ່ປະຕູໄຊ ແຖວປະຕູໄຊ. ເນາະ ປະກາດດູວ່າລົດໃຜ ເຂົາເຈົ້າທຸບແກ້ວໂລດແຫຼະ. ເອີ ທຸບແກ້ວລົດໂລດແຫຼະ. ໂອ້ ກໍໄດ້ທຸບແລ້ວ ບໍ່ທຸບລົດມັນແຕກລະເບີດ. ເຈົ້າຂອງລົດບໍ່ຢູ່. ໄຟຕັດແລ້ວ. ມັນບໍ່ໄດ້ແຫຼະ. ສຳນັກງານນາຍົກເດີ ແຖວປະຕູໄຊ. ຫາໃໝ່ລະ ໄດ້ 10-20 ນາທີ ຈົນໄດ້ທຸບລົດເອົາ ເພາະວ່າເຈົ້າຂອງລົດບໍ່ຢູ່. ເອີຍ ມັນບໍ່ແມ່ນເລື່ອງຕະຫຼົກເດີ ໄຟໄໝ້ນະ ຖືກບ້ານເຈົ້າເມືອງບອກຄັກນະ. ຢ່າໄປ ມັນບໍ່ແມ່ນເລື່ອງມ່ວນເດີ້. ໄໝ້ເລີຍ ລົດຍັງບໍ່ມາບັດນີ້ນີ້ ລົດໄປຫານີ້ ມັນດົນໆ ລະໄໝ້ເກືອບ 20 ນາທີລະ. ຢູ່ສຳນັກງານນາຍົກເດີ້ ແຖວປະຕູໄຊ ສຳນັກງານນາຍົກທາງຫຼັງ. ແມ່ນລະ ສີສະຫວາດ. ຟ້າແຮງລຸງແຮງ. ຢູ່ສຳນັກງານນາຍົກ ທາງຫຼັງ ແຖວປະຕູໄຊ ສີສະຫວາດ ຫາກໍໄໝ້ໄດ້ 10-20 ນາທີກວ່າລະ. ສົດໆເລີຍ. ບໍ່ຖ່າຍເດີ້.